ຈັກດົນປານໃດລະເນາະທີ່ບໍ່ໄດ້ກິນຊຸບຜັກຕົບ. ມື້ນີ້ຄຶດໄດ້ຄຶດດີເຮັດຊຸບຜັກຕົບກິນ. ຂ້ອຍກະມີກະຖາງຜັກຕົບຢູ່ຫຼັງບ້ານ, ຢູ່ທາງໜ້າ ແລ້ວກະຢູ່ທາງຫຼັງພ້ອມ. ກ່ອນຊິໄປເຮັດຊຸບຜັກຕົບກະມາເກັບຫາເລັມເອົາຍອດ, ຊິໄດ້ຈັກຍອດເນາະມື້ນີ້. ກະມີຜັກຫຼາຍອັນຢູ່ເນາະ ຢູ່ໃນຕູ້ເຢັນກະໄດ້. ກະເລີຍຄຶດຢາກ, ໂອ້ຍ ດົນລະເນາະບໍ່ໄດ້ກິນຊຸບຜັກຕົບ. ນີ້ເບິ່ງນຳກັນແໝ, ຊອກແທ້ຊອກວ່າ. ນີ້ໜໍ່ນ້ອຍໆເນາະ, ອ້າວ ກະຊ່າງເທາະ ໄຄກວ່າບໍ່ມີ. ກະນຳມາລ້າງນ້ຳໃຫ້ລະລາຍນ້ຳເນາະ, ເຮັດແບບລ້າງແບບສະອາດເລີຍລະ. ເກັບໄປເກັບມາກະໄດ້ກຳໜ້ອຍໜຶ່ງເສີຍ. ແລ້ວເຮົາກະຈະເອົານຳໄປລວກ. ຜັກຕົບນີ້ທີ່ສຳຄັນກະແມ່ນເຮົາຕ້ອງລວກ ຫຼືວ່າຕົ້ມໃຫ້ດົນໆເນາະ. ຂ້ອຍກະຈະຕົ້ມໄປປະມານ 10 ຫາ 15 ນາທີ. ຄັນບໍ່ສຸກນີ້ຈະເຮັດໃຫ້ຄັນຄໍໄດ໋ຜັກຕົບ. ຂ້ອຍກະມີແຕ່ງາດຳເນາະມື້ນີ້. ຄັນມີງາຂາວກະຂົ້ວໃສ່ນຳກັນກະໄດ້. ຂົ້ວໄປປະມານ 1 ຫາ 2 ນາທີກະໄດ້ແລ້ວໝາກງາເນາະ. ຂົ້ວໄປປະມານ 2 ນາທີກະຈະໄດ້ຍິນສຽງໝາກງາມັນແຕກຫັ້ນແຫຼະເນາະ. ກະສະແດງວ່າໝາກງາເຮົາມັນສຸກ ແລ້ວກະເອົາມາຕຳ. ຊິຂໍບອກເດີວ່າຕອນຕຳຢູ່ນີ້ຫອມໆເນາະ ໝາກງາດຳນີ້ນະ. ຂ້ອຍກະເອົາຜັກບົ່ວ ແລ້ວກະໝາກເຜັດນີ້ໄປປີ້ງກ່ອນເນາະ ແລ້ວຈຶ່ງເອົາມາຕຳເພື່ອວ່າໃຫ້ມີຄວາມຫອມ. ອັນພິເສດທີ່ສຳຄັນນີ້ກະແມ່ນໝາກຖົ່ວດິນນີ້ລະ. ຂ້ອຍຈະລອງໃສ່ໝາກຖົ່ວດິນເບິ່ງຊຸດນີ້. ທຸກຢ່າງກະແລ້ວລະນີ້ ຜັກຂ້ອຍກະໄດ້. ຂ້ອຍກະເກັບຜັກແວ່ນຫັ້ນມາໃສ່ນຳ. ມີເຫັດ ມີຜັກອີ່ຫຍັງຢູ່ໃນຕູ້ເຢັນ ຂ້ອຍກະຂົນລົງໄປລວກນຳກັນເບິດຄູ່ອັນຫັ້ນລະ. ອັນປຸງນີ້ເອົາທີ່ຕາມໃຈໂລດເດີ. ຂ້ອຍກະບໍ່ຮູ້ຄືກັນວ່າອັນນີ້ສູດເຂົາໄດ້ມາແຕ່ໃສ. ຄຶດວ່າຢາກເຮັດແບບຊີ້ຫັ້ນນະ, ຢາກໃສ່ໝາກຖົ່ວດິນລອງເບິ່ງ. ແຕ່ລະເທື່ອເຮົາກະເຄີຍໃສ່ແຕ່ໝາກງາເນາະ, ກະເລີຍຢາກໃສ່ໝາກຖົ່ວດິນລອງເບິ່ງ. ນີ້ ເອົາທຸກຢ່າງລົງໄປລຽບຮ້ອຍແລ້ວ ເຮົາກະຄົນເຂົ້າກັນ. ຂ້ອຍໄປເກັບຜັກແວ່ນມາເລັມໄດ້ໜ້ອຍໜຶ່ງ ເອົາມາໃສ່ນຳກັນ. ຊຸບຜັກນີ້ໃຜມັກແບບໃດຫັ້ນ ຈັດໄປຕາມໃຈລະເດີ. ສັງເກດໄດ້ວ່າຂ້ອຍຈະບໍ່ໄດ້ຕົ້ມປາໃສ່ເດີ. ຂ້ອຍຈະໃສ່ແຕ່ອັນໝາກຖົ່ວດິນ ແລ້ວກະໃນງາຫັ້ນນະ. ກະພໍດີອັນໝໍ້ເຂົ້າຂ້ອຍກະໜຶ້ງກະພໍດີແລ້ວພ້ອມກັນເລີຍ. ໄທເຮືອນນີ້ມັກຫຼາຍໃສ່ກະດົງຊ່ວຍເຂົ້ານີ້. ຈັ່ງຊີ້ແຫຼະເນາະ ເຮົາເປັນຄົນລາວເນາະ ບໍ່ວ່າຊິຢູ່ໃສກະໄດ້ ໄດ້ໃຊ້ຂອງບ້ານເຮົາ ໂອ້ຍ ຈະແມ່ນດີໃຈ. ທີ່ຈິງມື້ນີ້ຂ້ອຍມາຍາດຕຳແໜ່ງອັນພໍ່ບ້ານຂ້ອຍເດ້ນີ້, ເພິ່ນຜູ້ໃດເປັນຜູ້ຊ່ວຍເຂົ້າຄູ່ມື້. ເຂົ້າກະແລ້ວ ທຸກຢ່າງກະລຽບຮ້ອຍແລ້ວບາດນີ້. ເດ້ ຊຸບຜັກຂ້ອຍອອກມາໜ້າຕາກະຈະປະມານນີ້ລະ. ທີ່ຈິງອັນຫອມອັນຂົ້ວໃນງາເດີ ຊຸບຜັກນີ້. ຂອບໃຈຫຼາຍໆເດີທີ່ເຂົ້າມາເບິ່ງວິດີໂອໃຫ້. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ເຈີກັນໃໝ່ຄລິບໜ້າ. ບາຍບາຍ.